ວ້າວ ທຸກຄົນ ເປັນຕາແຊບຂະໜາດທຸກຄົນ ນ້ຳຢາປາກະປ໋ອງເນາະທຸກຄົນ ຕີນໄກ່ໃສ່ມ້າມ ແລ້ວກະໃສ່ເລືອດ ໃສ່ລູກຊີ້ນ ແບບໂຄດແຊບເລີຍທຸກຄົນ. ໄປ ເຮົາໄປເບິ່ງວິທີເຮັດກັນເລີຍ ສູດຂອງມຸ້ຍເອງເດີ. ກ່ອນອື່ນມຸ້ຍກໍຈະຄ້າງໝໍ້ເນາະທຸກຄົນ ແລ້ວກໍເອົາຫົວຊິງໄຄລົງໄປເນາະທຸກຄົນ. ແຕ່ວ່າແມ່ມຸ້ຍເນາະ ຈະຕົ້ມຕີນໄກ່ກ່ອນເດີທຸກຄົນ. ຕົ້ມຕີນໄກ່ນີ້ແມ່ມຸ້ຍກໍຈະເຮັດແບບໄຟອ່ອນໆເນາະ ຖ້າແມ່ນແບບເຮັດໄຟແຮງ ມັນຈະເຮັດໃຫ້ຕີນໄກ່ເຮົາມັນແຕກເນາະທຸກຄົນເນາະ. ຕໍ່ໄປແມ່ມຸ້ຍກໍຈະຕົ້ມມ້າມເນາະທຸກຄົນ ເອົາຫົວຊິງໄຄລົງໄປ. ຜູ້ໃດເຄີຍກິນແໜມ້າມນະທຸກຄົນ ແຕ່ວ່າລູກສາວຂອງແມ່ມຸ້ຍນະ ນ້ອງຍິບຊີຍິບໂຊ ເພິ່ນມັກຂະໜາດທຸກຄົນ ແບບເຮັດນ້ຳເຂົ້າປຸ້ນໃສ່ມ້າມຫັ້ນນະທຸກຄົນ. ແຕ່ວ່າບໍ່ຮູ້ວ່າພາສາໄທເພິ່ນເອີ້ນວ່າຫຍັງ ແຕ່ວ່າພາສາລາວໜ້າຈະເອີ້ນວ່າມ້າມບໍ. ຖ້າແມ່ນແບບມຸ້ຍເວົ້າຜິດຕ້ອງຂໍໂທດຂໍອະໄພເດີທຸກຄົນເດີ. ມຸ້ຍກໍຈະຕົ້ມມ້າມແບບຈັກໜ້ອຍໜຶ່ງເນາະທຸກຄົນ ແລ້ວກະຈະເອົາຂຶ້ນມາ ແລ້ວກະຈະເອົາມາຊອຍເນາະ. ຖ້າແມ່ນແບບເຮົາຊອຍຕອນທີ່ວ່າເຮົາຍັງບໍ່ໄດ້ລວກເນາະ ມັນຈະຊອຍຍາກເນາະທຸກຄົນ. ແມ່ມຸ້ຍກໍເລີຍແບບເອົາໄປຕົ້ມກ່ອນຈັກໜ້ອຍໜຶ່ງໃຫ້ມັນຟູຂຶ້ນເນາະ ແລ້ວກໍຕັກອອກມາເນາະ ແລ້ວກໍຈະຕຽມມາຊອຍກັນເລີຍ. ພໍເຮົາຊອຍແລ້ວ ແລ້ວເຮົາກໍຈະເອົາໄປຕົ້ມອີກເນາະທຸກຄົນເນາະ ຕົ້ມອີກປະມານເກືອບ 20 ນາທີເລີຍເນາະທຸກຄົນ. ແມ່ມຸ້ຍກໍຈະຕົ້ມໃສ່ໝໍ້ໜຶ່ງແບບນີ້ເລີຍ ເພາະວ່າມັນມັກບຸມເປັນຟອດອອກຫັ້ນນະທຸກຄົນ. ປາດ ສີສັນແບບເປັນຕາແຊບຂະໜາດເລີຍທຸກຄົນ. ຂ້ອຍກັບລູກນີ້ມັກກິນຂະໜາດເລີຍທຸກຄົນ. ເບິ່ງແມ ແມ່ມຸ້ຍຈະໃສ່ເກືອສີຊົມພູລົງໄປເນາະທຸກຄົນ. ສ່ວນຕີນໄກ່ນີ້ແມ່ມຸ້ຍກະຈະບໍ່ຕົ້ມເປື່ອຍຫຼາຍເນາະ ຖ້າແມ່ນຕົ້ມເປື່ອຍຫຼາຍມັນຈະບໍ່ແຊບເນາະ. ແລ້ວແມ່ມຸ້ຍກະໃສ່ເກືອສີຊົມພູລົງໄປເນາະທຸກຄົນ. ຕໍ່ໄປແມ່ມຸ້ຍກໍຈະມາຕົ້ມເລືອດເນາະທຸກຄົນ. ເລືອດຢູ່ມາເລເຊຍນີ້ນະແພງໆ ອັນສອງກ້ອນນີ້ 40 ປາຍພັນກີບເນາະ ເປັນເງິນບາດສອງກ້ອນນີ້ກໍປະມານ 65 ບາດເນາະທຸກຄົນ ກໍຖືວ່າແພງຢູ່. ແລ້ວກະຕົ້ມດົນໆກໍບໍ່ໄດ້ອ່ອນຄືແບບເລືອດບ້ານເຮົາໃດທຸກຄົນ. ຕໍ່ໄປແມ່ມຸ້ຍກໍຈະມາຊອຍໝາກຖົ່ວເຮັດເໝືອດເນາະທຸກຄົນ. ກໍຄືເໝືອດເຂົ້າປຸ້ນນີ້ກໍຈະມີແຕ່ບັກຖົ່ວກັບກະຫຼ່ຳເນາະທຸກຄົນ. ຄືຈະໃຫ້ມັນເຄື່ອງຄົບຄືແບບກິນຢູ່ບ້ານເຮົານີ້ກໍຄົງຊິບໍ່ໄດ້ເນາະ. ຄືເຂດຂ້ອຍຢູ່ນີ້ຫາຍາກຂະໜາດແບບຊິມາເອົາເໝືອດແບບຄົບຄືບ້ານເຮົາຫັ້ນນະ. ແຕ່ວ່າເອົາຕາມທີ່ວ່າເຮົາສະດວກນີ້ລະທຸກຄົນ. ມຸ້ຍເຂົ້າມາໃນມາເລເຊຍເນາະທຸກຄົນ ສ່ວນຫຼາຍມຸ້ຍຈະມັກແບບເຮັດກິນເອງຫັ້ນນະ ມັນແບບຈຶ່ງຄ່ອຍຖືກປາກເນາະ. ບາງເທື່ອໄປຊື້ກິນທາງນອກກໍບໍ່ຄ່ອຍຖືກປາກປານໃດເນາະທຸກຄົນ. ຕໍ່ໄປມຸ້ຍກໍຈະມາຕຳຫອມແດງ ກະທຽມ ແລ້ວກໍບັກເຜັດເນາະ. ຄືມຸ້ຍຈະເອົາໄປຕົ້ມກ່ອນນະທຸກຄົນ ແຕ່ວ່າອັນລືມຖ່າຍຄລິບມາໃຫ້ທຸກຄົນເບິ່ງເນາະທຸກຄົນ. ຕຳແບບໃຫ້ມັນລະອຽດໜ້ອຍໜຶ່ງເນາະທຸກຄົນ. ຫຼັງຈາກນັ້ນກໍໃສ່ປາກະປ໋ອງເຂົ້າໄປເລີຍທຸກຄົນ. ປາກະປ໋ອງມຸ້ຍຈະໃສ່ເປັນຍີ່ຫໍ້ນີ້ເນາະ ຄືຍີ່ຫໍ້ນີ້ແຊບເດ້ທຸກຄົນ ປາກະປ໋ອງນະ. ທຸກຄົນແຄປຮູບແລ້ວກະສາມາດໄປຊື້ຢູ່ແບບຫ້າງໄດ້ເລີຍເນາະ. ລູກແມ່ມຸ້ຍກໍມັກໆໄດ໋ທຸກຄົນ ກິນເຂົ້າປຸ້ນແບບປາກະປ໋ອງນະ ແບບກິນຍາມໃດກໍເບິ້ນສອງຖ້ວຍຕະຫຼອດເລີຍທຸກຄົນ. ມາເລີ່ມລົງມືເຮັດກັນເລີຍ ໃສ່ກະທິລົງໄປເນາະ. ມຸ້ຍຈະໃສ່ກະທິແບບກະປ໋ອງເນາະທຸກຄົນເນາະ. ຕໍ່ໄປໃສ່ນ້ຳໜ້າເຂົ້າປຸ້ນ ຫຼືວ່າພິກແກງເນາະທຸກຄົນ. ກໍຄືຖ້າແມ່ນເຮັດເຂົ້າປຸ້ນກໍຂາດພິກແກງບໍ່ໄດ້ເນາະ. ໂຕນີ້ມີຂາຍເດີທຸກຄົນ ຊອງໜຶ່ງ 10 ລິງກິດນະທຸກຄົນ. ໃສ່ແລ້ວກໍຫອມທົ່ວບ້ານເລີຍທຸກຄົນ. ສ່ວນຫຼາຍຢູ່ລາວແບບເພິ່ນຈະໃຊ້ຍີ່ຫໍ້ນີ້ເນາະທຸກຄົນ. ຖ້າຜູ້ໃດສົນໃຈສາມາດທັກເຂົ້າມາຫາຂ້ອຍໄດ້ເດີ ອັນນ້ຳໜ້າເຂົ້າປຸ້ນນະທຸກຄົນ. ຕາມດ້ວຍເຄື່ອງຄຽງທີ່ວ່າເຮົາຕຳໄວ້ຫັ້ນລະ ອັນທີ່ວ່າເຮົາຕຳປາກະປ໋ອງໃສ່ກັບກະທຽມ ຫຼືວ່າຫອມແດງກັບບັກເຜັດຫັ້ນນະທຸກຄົນ. ແລ້ວກະເອົາມາຂົ້ວໃຫ້ມັນແບບມີກິ່ນຫອມໆເລີຍເດີທຸກຄົນ ແບບໂຄດຫອມເລີຍທຸກຄົນ. ນ້ຳໜ້າເຂົ້າປຸ້ນໂຕນີ້ນະ ຖ້າຜູ້ໃດສົນໃຈຢ່າລືມທັກມາເດີ. ແລ້ວແມ່ມຸ້ຍກໍຈະໃສ່ໝູບົດນຳເດີທຸກຄົນ. ໝູບົດນີ້ມຸ້ຍຈະໃສ່ໄປໜ້ອຍໜຶ່ງເນາະ ເອົາມາຜັດກັບປາກັບກະທຽມອີ່ຫຍັງຫັ້ນລະທຸກຄົນ. ຜັດໃຫ້ມັນແບບສຸກໆເລີຍເດີທຸກຄົນເດີ. ແມ່ມຸ້ຍຈະຕື່ມນ້ຳໝາກພ້າວໜ້ອຍໜຶ່ງເນາະທຸກຄົນ ເບິດກະປ໋ອງເລີຍທຸກຄົນ. ຫຼັງຈາກນັ້ນແມ່ມຸ້ຍກະຈະໃສ່ກະປິນຳໃຫ້ມັນແບບຫອມໆຫັ້ນນະທຸກຄົນ. ແມ່ມຸ້ຍຈະບອກວ່ານ້ຳເຂົ້າປຸ້ນກໍຄືໂຄດຫອມເລີຍທຸກຄົນ. ວ້າວ! ຫຼັງຈາກນັ້ນລະກະເອົາມາເທລົງໃສ່ກັບນ້ຳທີ່ວ່າເຮົາຕົ້ມຕີນໄກ່ເລີຍເນາະທຸກຄົນ. ແມ່ມຸ້ຍຈະບອກວ່າແບບກິ່ນໂຄດຫອມເລີຍທຸກຄົນ. ແລ້ວລະກະໃສ່ລູກຊີ້ນລົງໄປເນາະທຸກຄົນ ລະກະຕາມດ້ວຍໃສ່ມ້າມເນາະທຸກຄົນ ແລ້ວກະໃສ່ຕີນໄກ່ເລີຍ. ຂ້ອຍຈະບອກວ່າໝໍ້ນີ້ກໍຄືແບບເຄື່ອງແໜ້ນໆເລີຍນະຈ໊ະ FC ຈ໋າ. ແລ້ວກໍໃສ່ເລືອດລົງໄປທຸກຄົນ. ປາດ ທຸກຄົນ ມີຜູ້ໃດວ່າເປັນຕາແຊບແດ່ ຂໍຄົນລະໜຶ່ງຄອມເມັນດູ. ແຕ່ວ່າຂ້ອຍນີ້ເຮັດກໍຄືຍົກໂປ້ ແລ້ວກໍແຖມກ້ອຍ ກໍຄືແຊບສຸດເລີຍ ສູດໃຜສູດມັນໄດ໋ FC ຈ໋າ. ມາເລີ່ມປຸງກັນເລີຍ ໃສ່ເກືອສີຊົມພູ ສີສົມໃຈລົງໄປ ຕາມດ້ວຍລົດດີລົດໃຈ ໃສ່ຫຼາຍແຊບຫຼາຍ ຕາມດ້ວຍປາແດກ ຫຼືວ່າປາລ້າເນາະ. ສິ່ງທີ່ຂາດບໍ່ໄດ້ນັ້ນກໍຄືປາແດກຈ້າ. ໂອ້ມາຍກອດ ຊັ່ງຫອມເຍົາຍວນເລີດສະແລນແຕນ FC ເອີຍ. ມາຕັກໃສ່ຈານກັນເລີຍ. ແຕ່ວ່າຖ້າຜູ້ໃດມັກຄລິບນີ້ເນາະ ກໍຢ່າລືມກົດໄລ້ ກົດຫົວໃຈ ກົດຕິດຕາມ ກົດແຊ. ຖ້າມັກກັນອີ່ຫຼີ ກໍຢ່າລືມມາກົດທັກທາຍ ຄອມເມັນທັກທາຍແມ່ມຸ້ຍໄດ້ເດີທຸກຄົນ. ດຽວຈະເລີ່ມລົງມືກິນລະໄດ໋ນີ້ນະ ແຕ່ວ່າຂໍໃຫ້ລູກກິນກ່ອນເນາະ. ເດີທຸກຄົນ ມາກິນເຂົ້າປຸ້ນນ້ຳກະທິກັບຍິບຊີເດີ ແຊບຫຼາຍ. ແຊບຫຼາຍ. ອັນນີ້ຄືໃຫ້ໜ້ອຍແທ້ ເອີ ກິນມັນກໍບໍ່ໄດ້ເອົາອີກ. ແຊບຫຼາຍທຸກຄົນ.